ແລ່ນປະມານ 8 ຂີດ 9 ຂີດ ຍັງບໍ່ຮອດໂລ. ຂ້ອຍຝັນວ່າມີຜູ້ສາວງາມໆ ມັກນາຍພານເດືອນ. ພໍດີຂ້ອຍເວົ້າຂໍໂທດນຳ, ຂ້ອຍຈັບນົມ ແລ້ວກະຈັບຂາ. ສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງ. ກ່ອນອື່ນຂອບໃຈ FC ເກົ່າ ແລະ FC ໃໝ່, ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງ. ຂໍໃຫ້ພໍ່ແມ່ພີ່ນ້ອງໃຫ້ລ່ຳໃຫ້ລວຍເດີ. ມື້ນີ້ໄດ້ເຂົ້າປ່າກັບນ້ອງໆ ແລະກະອ້າຍໆເພິ່ນ ໄດ້ເຂົ້າປ່າຫານາຍພານພີ່ນ້ອງເອີຍ. ມື້ນີ້ລົງມາແຕ່ພຸ້ນພີ່ນ້ອງເອີຍ, ລົງຈາກບ້ານເຮົາກໍປະມານ 2 ກິໂລປາຍ. ປົກກະຕິກໍລົງທາງບ້ານແກ້ງລີ້ນ ແຕ່ວ່ານາຍພານຊວນລົງທາງນີ້ນະ, ໄປທາງພຸ້ນ ຂີ່ລົດໄຖ ແລ້ວກໍຊ່ອງມາ ຕ້ອງໄດ້ຄາພາກລົດໄຖຢູ່ເຮືອນພີ່ນ້ອງອີກ ມັນຍາກ ກໍເລີຍລົງມາທາງພີ້ ເຄື່ອງກໍເບົາແດ່. ມື້ນີ້ຟັງເບິ່ງອ້າຍໆເພິ່ນວ່າເຮົາຊິນອນຈຸດໃດ. ໃນໃຈນີ້ຢາກໄປຂຶ້ນໄປຍິງໝູປ່າອີກເດ້ ເພາະວ່າຈຸດເຮົາໄດ້ໝູປ່າສອງສາມມື້ກ່ອນ ພໍໝູປ່າສາມສີ່ໂຕຢູ່. ພໍດີນາຍພານເພິ່ນໄດ້ໝູ ເພິ່ນກໍຂຶ້ນໝູ່ບ້ານອີກ, ເພິ່ນຂຶ້ນກ່ອນ, ດຽວຂຶ້ນໄປຫາເພິ່ນກ່ອນ. ຍັງຫາເຮືອຈັກ. ຄືວ່າແຫຼະພີ່ນ້ອງເອີຍ, ການຫາຢູ່ຫາກິນບໍ່ແນ່ນອນ. ບາງມື້ໂຊກເຮົາໄດ້ສັດໃຫຍ່ກໍມີ, ແຕ່ວ່າມາລອບນີ້ບໍ່ໄດ້ເອົາບ່າວພິມເດ້, ຢ້ານລາວຂຶ້ນພູບໍ່ໄດ້. ຖ້າວ່ານອນແຄມເຊຊິເອົາບ່າວພິມຄືເກົ່າ. ມື້ເຊົ້ານີ້ກໍຊື້ມອງ, ຊື້ມອງເບິດ 600,000 700,000, ມອງກໍແພງໆ. ແຕ່ກີ້ນີ້ບໍ່ແມ່ນເວົ້າຂີ້ຄຸຍພີ່ນ້ອງເອີຍ, ຊື້ມອງ 2 ລ້ານ 3 ລ້ານນີ້ ໄດ້ປະມານຫ້າຫົກດ່າງ. ບັດຕົກມາປີນີ້ 2 ປີຊະ ເວົ້າງ່າຍ, ດ່າງໜຶ່ງກໍເຈັດແປດແສນແລ້ວ, 2 ລ້ານນີ້ບໍ່ຮອດສີ່ດ່າງຊ້ຳ, ມັນແພງ. ມີເງິນເຮົາຊິຊື້ມອງກ່ອນ, ເກັບມອງຫຼາຍໆ ແລ້ວກະພາຄອບຄົວເລີຍ ຫາຢູ່ຫາກິນ. ອາໄສເວລາຊົ່ວໂມງໜຶ່ງພີ່ນ້ອງເອີຍ. ຈັກເຈົ້າຂອງເຮືອເພິ່ນປະຢູ່ໃສ, ຫາຈົນເມື່ອຍ ບໍ່ເຫັນ. ມັນຍາກນຳເຮືອຫັ້ນແຫຼະພີ່ນ້ອງ. ຈັກອ້າຍຮຽງກໍບໍ່ທັນໄດ້ແປງ, ສ່ວນຈັກເຮົາກໍເພແລ້ວ. ຕັ້ງແຕ່ເຂົາອັດນ້ຳເຂື່ອນ ຊື້ຈັກສອງແລ້ວພີ່ນ້ອງເອີຍ, ບໍ່ຢາກທົນປານໃດ. ຫາແຖວພຸ້ນກໍບໍ່ເຫັນ, ພຸ້ນ ຮອດພຸ້ນ ສອງລອບ ສາມລອບ ກ່ຽວໄປກ່ຽວມາບໍ່ເຫັນ. ຕາຍ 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 ບໍ່ມີເຮືອແລ້ວ. ຝົນກໍຊິມາເດີ ຝົນມື້ນີ້ ສັງເກດເບິ່ງ ຄືຝົນຢາກຕົກ. ຕັດສິນໃຈເອົາເຮືອໂຕນີ້ພີ່ນ້ອງເອີຍ. ເດ້ ທີມງານເຮົາພີ່ນ້ອງເອີຍ, ມື້ຄືນນີ້ຊິເວົ້າສູ່ຟັງ, ຂ້ອຍຖືກເລກ, ຂ້ອຍຖືກເລກ, ເລກຫອຍ ປອງ 13,000 ຂ້ອຍໃສ່, ແຕ່ວ່າເສຍດາຍຂ້ອຍບໍ່ມີເງິນຊື້ເລກພີ່ນ້ອງ. ຂ້ອຍຝັນວ່າມີຜູ້ສາວງາມໆ ມັກນາຍພານເດືອນ, ພໍດີຂ້ອຍເວົ້າຂໍໂທດນຳ, ຂ້ອຍຈັບນົມ ແລ້ວກະຈັບຂາ ແລ້ວກະຈັບຂອງຜູ້ຍິງຫັ້ນນະ, ຜູ້ຍິງຫຸ່ນດີງາມ. ກໍວ່າຊິໃສ່ເລກຫຍັງເນາະ, ຂ້ອຍຕື່ນມາຕອນເຊົ້າ ພໍດີບັງເອີນຂ້ອຍໃສ່ເລກຫອຍ ຖືກຢູ່ພີ່ນ້ອງເອີຍ, ປອງ 13,000. ພໍດີຂ້ອຍໄດ້ 800,000. ໂອ້ ພີ່ນ້ອງເອີຍ ເສຍດາຍບໍ່ມີເງິນ. ຄັ້ງແລກໃນຊີວິດ ແລະກະສອງມາໃນພານເດືອນບໍ່ເຄີຍຫຼິ້ນເລກ ແລະບໍ່ເຄີຍຊື້ເລກ. ຂ້ອຍນະແປໄດ້ຢູ່ເດ້. ທີມງານເຮົາທາງຫຼັງສີ່ຄົນ ມີແຕ່ນາຍພານໄວລຸ້ນ. ມື້ນີ້ຂາດບໍ່ໄດ້ຄືນ້ຳອ້ອຍ ຂ້ອຍເອົາມາສອງຕຸກປະມານນີ້ ເພື່ອຊິໄດ້ນົກໄດ້ກະຮອກ ຊິມາແກ້ມເອົາ. ສະບາຍດີພໍ່ຄື. ສະບາຍດີ. ສະບາຍດີສອງນາຍພານມາລອບນີ້. ໂອ້ ເຈົ້າກໍມາຄືກັນກະຮອກເນາະ. ໂອ້ ແມ່ນແລ້ວ. ຈັກເດືອນແລ້ວ ຈັກເດືອນແລ້ວບໍ່ໄດ້ເຂົ້າປ່າ? ໂອ້ ແຕ່ດົນແລ້ວ. ໂອ້ ປີນີ້ບໍ່ໄດ້ເຮັດແຫ້ວ ບໍ່ໄດ້ເຮັດຫຍັງບໍ່? ບໍ່ ບໍ່ເຮັດ. ປູກມັນຈັກສວນປີນີ້? ສອງສວນ. ສອງສວນເນາະ. ປີກາຍໄດ້ຈັກລ້ານ? ໂອ້ ມື້ນີ້ມາກັບອ້າຍໆນ້ອງໆເພິ່ນ ມີແຕ່ນາຍພານໄວລຸ້ນພີ່ນ້ອງເອີຍ. ນີ້ນາຍພານເພິ່ນມັກຜູ້ສາວເພິ່ນເວົ້າ ເວລາກິນເຫຼົ້າກິນເບຍນີ້ສູ້ລາວບໍ່ໄດ້ເດ້. ສອງຄືນກັບສາມວັນ ສູ້ລາວບໍ່ໄດ້ ກິນເຫຼົ້າກິນເບຍ. ຄັນເວົ້າເລື່ອງຜູ້ສາວນີ້ ໝໍນີ້ນັ້ນສູ້ຜູ້ນີ້ບໍ່ໄດ້. ຄັນວ່າເລື່ອງຫາກິນ ພໍ່ຄືນີ້ເກັ່ງກວ່າ. ເພິ່ນເຄີຍໄດ້ຜ່ານ ຜູ້ນາຍພານພໍ່ອ່ອນ ຜູ້ນັ້ນແຮງແຕກ ຜູ້ສາວສ່ຳນ້ອຍເນາະ ພໍ່ຄືເນາະ. ແມ່ນ. ຜູ້ນັ້ນຄັນເວົ້າເລື່ອງຜູ້ສາວ ໂອ້ ຄັກຂະໜາດ. ແຄ່ແນ່ມື້ນີ້ອາກາດບໍ່ຢາກຮ້ອນປານໃດພີ່ນ້ອງເອີຍ. ຄືມາລອບກ່ອນສອງສາມມື້ອາກາດຮ້ອນໆ. ມື້ນີ້ຊິຂຶ້ນພູໂຕນີ້ແຫຼະພີ່ນ້ອງ. ໄປກັບນາຍພານສາມສີ່ມື້ຫຼັງ ເພິ່ນໄດ້ໝູໂຕໜຶ່ງ ແລະໃຫ້ຝົນຕົກ ດຽວຈັກໜ້ອຍຂຶ້ນໄປ ຄັນຝົນຕົກມີລຸ້ນຢູ່ເດ້. ຍັງບໍ່ຮອດເຄິ່ງທາງພີ່ນ້ອງເອີຍ. ໂອ້ໂຫ ອາກາດຮ້ອນ ມາແຕ່ລະເທື່ອຕ້ອງອາໄສເວລາຍ່າງ 2 ຊົ່ວໂມງ ກໍປະມານ 2 ກິໂລປາຍທຸກຄົນເອີຍ. ທີມງານພໍແລ່ນແລ້ວ ຂຶ້ນຕົ້ນໄມ້ພີ່ນ້ອງເອີຍ ແລ່ນປະມານ 8 ຂີດ. ເອົາເຂົ້າເອົານ້ຳ ເຄື່ອງຂອງເຕັມແຕ່ລະຄົນ. ໂອ້ ຍັງບໍ່ທັນໄດ້ຮອດເຄິ່ງທາງ. ມາແລ່ນພີ່ນ້ອງເອີຍ. ແລ່ນປະມານ 8 ຂີດ 9 ຂີດ ຍັງບໍ່ຮອດໂລ. ດັງໄຟພີ່ນ້ອງເອີຍ. ກັນກິນເຂົ້າເຊົ້າກ່ອນ ກິນເຂົ້າເຊົ້າກໍ 12 ໂມງ ຊິເຂົ້າ 1 ໂມງແລ້ວ. ມາກະໄດ້ສະເຕັກນະ. ໂຕມັນເນື້ອແຫຼະ ໂຕມັນ ຍັງບໍ່ທັນໄດ້ຮອດເຄິ່ງທາງພີ່ນ້ອງເອີຍ. ເມື່ອຍ ເມື່ອຍ ພາກັນເມື່ອຍເລີຍ. ຍາກນຳເຮືອ ຄັນບໍ່ນະຮອດແຕ່ດົນແລ້ວ. ຂຶ້ນໄປ ຂະໜາດນ້ຳກິນມັນຍາກແລ້ວ ຄັນວ່ານ້ຳອາບນີ້ແຮງເຕັກໜ້ອຍ. ຄັນວ່າຝົນຕົກຄືມື້ນັ້ນນະຄັກຢູ່ເດ້. ປີ້ງແລ່ນພີ່ນ້ອງເອີຍ ປີ້ງແລ່ນ ປີ້ງນົກ ປັ່ນກິນເຂົ້າ ຍັງບໍ່ທັນໄດ້ຮອດເຄິ່ງພູ. ພໍ່ອອນກໍມັກກິນນົກ ກິນກະຮອກເນາະ. ຈັກເດືອນແລ້ວບໍ່ເຂົ້າປ່າ? ເອີຍ ປີແລ້ວ ປີແລ້ວ. ເພິ່ນຕິດອັນນ່າ ນ້ອງເມຍພີ່ນ້ອງເອີຍ ນ້ອງເມຍລາວງາມໆ. ຍັງຈັກຄົນນ້ອງເມຍ? ສອງ. ຍັງສອງ. ໃຫຍ່ຫຼືຮອດແລ້ວ ອາຍຸຈັກປີແລ້ວ? 15. ໂອ້ 15 16 ພໍດີຄັກ. ທາງນີ້ປີ້ງນົກ. ຄັນເວົ້າເລື່ອງຜູ້ສາວສ່ຳນ້ອຍ ສູ້ພໍ່ອອນບໍ່ໄດ້ເດ້ ເພິ່ນມັກຜູ້ສາວ. ຫາຢູ່ຫາກິນກໍຕິດ. ເປັນຫຍັງ 2 ປີຄືບໍ່ເຮັດແຮ້ວ? ປີນີ້ບໍ່ເຮັດແຮ້ວບໍ່? ນ້ຳມັນແພງ. ນ້ຳມັນແພງ. ເຮືອກໍບໍ່ມີ. ບໍ່ມີເຮືອ. ແມ່ນ. ຈັກເຮືອກໍບໍ່ມີບັດນີ້. ຫາກິນເຂົ້າເຄິ່ງທາງເລີຍນີ້. ຄັກແລ້ວ ອ້າຍຮຽງເພິ່ນເອົາມາເຫຼົ້າ. ດື່ມສອງຈອກສາມຈອກ ພໍດີ ແກ້ເຫງົາ. ເອີ ແກ້ເຫງົາ ພໍດີຄິດຮອດບ້ານໂລດ. ມາເຄິ່ງທາງພີ່ນ້ອງ ປີ້ງແລ່ນ ປີ້ງນົກ. ຕັດເປັນຕອນພີ່ນ້ອງ ແລ່ນ ແລ່ນ ມາ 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 ຈະໂດຍ ຈະໂດຍ ຈະໂດຍຢູ່ປ່າ. ປີນີ້ຍັງບໍ່ທັນໄດ້ກິນແລ່ນຈັກເທື່ອເລີຍພີ່ນ້ອງເອີຍ ຫາກະມື້ນີ້ ແຕ່ວ່າໂຕນ້ອຍ ແລ່ນສອງໂຕກັບນົກ ນົກກະທອງ. ກິນເຂົ້າພີ່ນ້ອງເອີຍ. ມາ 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 ເອົາມາ ນີ້ກັບລອງນະ. ນີ້ເຈາະ Kayaknya gin kang ji nyam tang je. Kayaknya kadang nang ji ya hek ka mo. ສະບາຍດີພີ່ນ້ອງ ມາເດີກິນເຂົ້ານຳກັນ. ມາກັບອ້າຍຮຽງ ພິມນະຢາກມາຢູ່ເດ້ ຢ້ານຍ່າງບໍ່ໄຫວດອກ ຮອບໜ້າອີກ. ໃຜກໍມັກຄືກັນເຂົ້າເນາະ. ມັກ ມັກແຕ່ນ້ອຍ. ເອີ ຄິດວ່າເຈົ້າບໍ່ກິນເຂົ້າ. ອັນນີ້ກໍເພເດ້ ກິນກັບເຂົ້າ. ກິນເຂົ້າ ກິນເຂົ້າພີ່ນ້ອງເອີຍ. ອາໄສເວລາຍ່າງຍັງອີກປະມານຊົ່ວໂມງໜຶ່ງນັ້ນແຫຼະ ເພື່ອຊິຂຶ້ນຮອດ. Warna apa? Warna apa? Warna apa? ໃຄແນ່ ມື້ນີ້ອາກາດບໍ່ຢາກຮ້ອນປານໃດ ອາກາດຮ້ອນ ເວລາຂຶ້ນພູນ ຫາຍໃຈຟືດພີ່ນ້ອງ. ດຶງຂອກດຶງດອກມາທາງຂອງ. ດຶງດອກໃຈໃຫ້ເບິ່ງ. ພໍ່ນ້ອງເມຍມັກເອົາບໍ່? ຄັນນ້ອງເມຍມັກ. ໂອ້ ແນວລະ ກາຍເປັນໝາ ເອົາພີ່ກໍໄດ້ ເອົານ້ອງກໍໄດ້. ດຸ້ມເລີຍ. ມັນຍາວແມ່ນລະຕອບ. ຫຼັງຈາກກິນເຂົ້າກິນນ້ຳ ຍ່າງຕໍ່ພີ່ນ້ອງເອີຍ ເມື່ອຍ ເມື່ອຍ. ໃຜທີ່ບໍ່ເຄີຍມາທາງນີ້ ແລ້ວກໍບໍ່ເຄີຍຂຶ້ນພູທາງນີ້ ບໍ່ມາກໍໄດ້ພີ່ນ້ອງເອີຍ ຍອມຮັບວ່າຂຶ້ນພູຕະຫຼອດ. ໂອ້ໂຫ ທາງຂຶ້ນ. ໜຶ່ງຕໍ່ກັບໜຶ່ງເດ້. ຍ່າງຕໍ່ເລື້ອຍໆ ພີ່ນ້ອງເອີຍ ພັກຜ່ອນແດ່ ພັກຜ່ອນສາມສີ່ເທື່ອແລ້ວ ຂຶ້ນຮອດພຸ້ນ ມັນເປັນທົ່ງພຽງຫີນດານ ແຕ່ວ່າເສຍດາຍປີນີ້ຝົນບໍ່ຕົກ ບໍ່ມີນ້ຳ ບໍ່ມີນ້ຳກິນ ນ້ຳອາບນ້ຳໃຊ້ນີ້ແຫຼະ. ໂອ້ ພີ່ນ້ອງເອີຍ ເສຍດາຍພັນເຫຼັກ ບໍ່ມີເງິນຊື້ເຫຼັກ ແລ້ວກໍບໍ່ເຄີຍຫຼິ້ນແດ່ ບໍ່ພັນຄັກຂະໜາດ ພັນເຫັນຂອງຜູ້ຍິງ ໄດ້ຈັບ ໄດ້ບາຍ ໄດ້ຫອມ ພໍດີແປເອົາວ່າເຫຼັກ ເຫຼັກຫອຍ ກໍເລີຍຊື້ຫອຍ ມື້ຄືນນີ້ອອກເຫຼັກຫອຍອີ່ຫຼີ. ມີແຕ່ໜໍ່ຊານງາມໆ. ໃກ້ຊິຮອດແລ້ວພີ່ນ້ອງເອີຍ. ແຕ່ລະຄົນເອົາເຄື່ອງເອົາຂອງເຕັມກາເຟ ເຂົ້າສານ ເຄື່ອງໃຊ້ຢູ່ດົງຢູ່ປ່າແຫຼະ ເອົາໄປຊາຍຊອງ ເອົາເຄື່ອງແບກຂຶ້ນພູ ໂຄດເມື່ອຍເລີຍ. ໃຄແນ່ຢູ່ປ່າຢູ່ດົງ ຕົ້ນໄມ້ໃຫຍ່ ອາກາດເຢັນໆ. ໄຫວບໍ່ ໄຫວບໍ່? ສູ້ໆ ສູ້ໆ ບໍ່ໄຫວຕ້ອງໄຫວ ລູກຜູ້ຊາຍ. ຂຶ້ນມາຮອດແລ້ວພີ່ນ້ອງເອີຍ ຂຶ້ນກັບອ້າຍເພິ່ນປະມານ 4-5 ມື້ກ່ອນໄດ້ໝູ. ມື້ນີ້ກໍມາຮອດ ສັງເກດເບິ່ງຄືຝົນຊິຕົກເດ້ ຖ້າຝົນຕົກນີ້ມີລຸ້ນຢູ່. ຕອນນີ້ທີມງານກະກຽມຊິອອກໄປລັດແລງ ກະກຽມເຄື່ອງ ເອົາໄຟສາຍໄປການເລີຍໄດ໋ ລົງມາປະມານ 8-9 ໂມງ. ພອນໝັ້ນໃຈຈັກເປີເຊັນພອນ? 5 ເປີເຊັນ. 5 ເປີເຊັນ. ໂອ້ຍ ຄືບໍ່ເອົາ 100? 100. ຂໍໃຫ້ຝົນຕົກເດີ ສັດອອກຄືຮອບກ່ອນ ຂໍໃຫ້ຝົນຕົກໄວໆ. ໝານພີ່ນ້ອງເອີຍ ມາປ່າຄັ້ງແລກ ມາປ່າມື້ແລກ ໄດ້ແລ່ນສອງໂຕ ໄດ້ກະຮອກໂຕໜຶ່ງ. ໂຕຂອງເດຍເລີຍ. ໝານໆ ນີ້ ຂໍໃຫ້ໄດ້ສີ່ຂາໂຕໃຫຍ່ຈັກໜ້ອຍ. ອັນນີ້ກໍຄືອັນນິຍົມບ້ານເຮົາ ຂາດບໍ່ໄດ້ ກາເຟມາແຕ່ລະເທື່ອ. ໂອ້ ພີ່ນ້ອງເອີຍ ບໍ່ມີນ້ຳແລ້ວມື້ນະ. ມາແຕ່ລະເທື່ອ ມາສອງເທື່ອພີ່ນ້ອງເອີຍ ມາກັບອ້າຍເພິ່ນໄດ້ໝູໂຕໜຶ່ງກະອົດນ້ຳ ແຕ່ວ່າມາຮອບນີ້ກະອົດນ້ຳຄືເກົ່າ ບໍ່ມີນ້ຳກິນນ້ຳດື່ມ ເອົາຕົວລອດພີ່ນ້ອງ. ປະມານຢູ່ໄດ້ສອງຄືນກັບສາມວັນປະມານນີ້. ເບິ່ງນະ ສັງເກດເບິ່ງນ້ຳ ບໍ່ຢາກມີແລ້ວນ້ຳ ມີແຕ່ບ່ອນດຽວນັ້ນແຫຼະ ນ້ຳຍັງບໍ່ຫຼາຍ ຍັງໜ້ອຍດຽວ. ສັງເກດເບິ່ງບໍ່ມີສັດ ແລ້ວກະຊິຍ້າຍໝ່ອງໃໝ່ ໄປຫາຈຸດບ່ອນໃດມີນ້ຳ. ຈຸດເຮົາຢູ່ນີ້ນ້ຳບໍ່ຢາກຫຼາຍປານໃດ. ເອົາຕົວລອດພີ່ນ້ອງເອີຍ. ມາຮອດຈຸດບ່ອນໝູປ່າແມບນ້ຳພີ່ນ້ອງເອີຍ. ຂ້ອຍໄປກັບນາຍພານຮອບກ່ອນ ເຫັນໝູປ່າແມບນ້ຳ ແລະກະຄືມື້ນີ້ເຮົາຕັ້ງໃຈຖ້າໝູປ່າລົງກິນນ້ຳ ຫຼືວ່າລົງມາແມບນ້ຳ. ອາກາດຮ້ອນໆ ຝົນບໍ່ຕົກ. ຕອນນີ້ 4 ໂມງຫຍັງພີ່ນ້ອງ. ດຽວຂ້ອຍຖ້າຢູ່ນີ້ປະມານ 3 ຊົ່ວໂມງ 4 ຊົ່ວໂມງ ຕອນຄ່ຳໆຊິອອກໄປ. ມັນມີຢູ່ສອງບ່ອນນ້ຳ ເຫຼືອນັ້ນນະບໍ່ມີ ມີແຕ່ຈຸດນີ້ແຫຼະທຸກຄົນເອີຍ. ຂ້ອຍຊິບໍ່ໄປໃສ ນັ່ງຖ້າຢູ່ນີ້ນີ້ ສັງເກດເບິ່ງ. ອະນາໄມບ່ອນຢູ່ແລ້ວພີ່ນ້ອງ. ສັງເກດເບິ່ງ ເຫັນ ແລ້ວກໍຮອຍຟານ ຮອຍໝູ ມີແຕ່ຮອຍສັດໃຫຍ່. ພໍດີຖ້າເບິ່ງຕອນແລງທຸກຄົນ ຊິມານສັດນ້ອຍ ຫຼືວ່າສັດໃຫຍ່. ອາກາດຮ້ອນ ໝູປ່າກັບພານນຳມັກລົງກິນນ້ຳ. 4 ໂມງຫຍັງ ຕອນນີ້ອະນາໄມລຽບຮ້ອຍແລ້ວ. ຕັ້ງໃຈວ່າຊິຂຶ້ນຕົ້ນໄມ້ ດັກຍິງສັດລົງກິນນ້ຳ. ພໍດີມັນກະເທີນຫັ້ນນະ ຈຸດເຮົາຢູ່ກະເໝາະແລ້ວພີ່ນ້ອງເອີຍ ຄັກແລ້ວ. ແລະທາງນີ້ກະເບິ່ງໄດ້ ທາງນີ້ກະສ່ອງໄດ້ ທາງນີ້ກະເບິ່ງໄດ້. ເບື້ອງນີ້ນະຈຸດໜຶ່ງ ນ້ຳບໍ່ຫຼາຍປານໃດ. ເບື້ອງນີ້ຈຸດໜຶ່ງນ້ຳ. ຖ້າເບິ່ງຕອນແລງໆ ໂຕຟານ ຫຼືວ່າໂຕໝູລົງມາແມບນ້ຳ ລົງກິນນ້ຳ ເຮົາກໍມີລຸ້ນຢູ່ໃດ໋. ນາຍພານຖ້າດົນເຕີບພີ່ນ້ອງເອີຍ ຈົນເມື່ອຍ. ສ່ວນນ້ຳກະບໍ່ມີເລີຍວ່າຊິດື່ມນ້ຳ. ໝູປ່າບໍ່ລົງມາພີ່ນ້ອງເອີຍ. ດຽວເຮົາຊິເລາະກັບ. ໄດ້ຍິນທີມງານເຮົາໄອປະມານສາມເທື່ອນັ້ນແຫຼະ. ເບິ່ງນະ ນ້ຳຂຸ່ນເຕັມ. ມັນມີຢູ່ສາມບ່ອນນ້ຳຈຸດເຮົາຢູ່. ສົງໄສປະມານລອບດຶກ ຫຼືວ່າໃກ້ຊິແຈ້ງຕອນເຊົ້າ. ມາຈອບຕະຫຼອດກະບໍ່ ຖ້າວ່າເຮົາມາຈອບຕະຫຼອດປະມານສາມມື້ສີ່ມື້ໄດ້ຍິງແນ່ນອນ. ອາກາດຮ້ອນແບບນີ້ພີ່ນ້ອງເອີຍ ໝູປ່າລົງ ສົງໄສຕອນເຊົ້າປະມານ 2 ໂມງໃກ້ຊິແຈ້ງ. ຮອດພີ່ນ້ອງເອີຍ ຖ້າອີກນາຍພານຄົນໜຶ່ງຍັງບໍ່ລົງມາ ສ່ວນສີ່ຄົນມາຮອດແລ້ວ. ລົງມາພໍດີເຫັນກົບປະມານສີ່ຫ້າໂຕ ໄດ້ໂຕດຽວພີ່ນ້ອງ. ເຊີນນາຍພານກົບ. ບໍ່ໄດ້ພໍຫຍັງ ພໍຢູ່ກະຮອກກັບນົກ ບໍ່ໄດ້ທັນຍິງຈັກໂຕເລີຍ. ເຫັນແຕ່ກົບຄືຈະເວົ້າແຫຼະ ກົບຫຼາຍຫຼືກົບປາຄໍກັງນະ. ຄັນຝົນຕົກຫາຈັບກົບໄດ້ເນາະ. ໄດ້ ອັນນີ້ກໍໄດ້ ຄັນໄປຈັບນະ ຄືຄັນຍ່າງເມື່ອຍ. ເພາະມັນເຂົ້າຖ້ຳເບິດເດ້. ບໍ່ ເຂົ້າຖ້ຳກໍໄດ້ຢູ່ກາງຄືນ ບໍ່ຄືກາງເວັນ. ນີ້ພີ່ນ້ອງເອີຍ ນາຍພານກົບ ໃຜໄດ້ກົບ. ນາຍພານເພິ່ນລົງມາກ່ອນ ເພິ່ນໄດ້ປີ້ງກະຮອກກິນລາບພີ່ນ້ອງເອີຍ. ປີ້ງກ່ອນ ປີ້ງໃຫ້ມັນສຸກແລ້ວກໍກິນລາບ. ຖ້າອີກນາຍພານຄົນໜຶ່ງ ຈັກເພິ່ນໝານຫຍັງ ເພິ່ນໄດ້ຍິນເພິ່ນໄອສອງເທື່ອຢູ່ເດ້. ນີ້ເດີ ນອນບໍ່ຫຼັບໄດ໋ຈັກໜ້ອຍ. ໄປການເນາະ ໄປບໍ່ ໄປການຈັກໜ້ອຍພໍດີ. ໄປແລ້ວ ເສຍດາຍເດືອນແຈ້ງທຸກຄົນເອີຍ. ເຫຼົ້າກິນໜ້ອຍເປັນຢາ ສຸລາກິນຫຼາຍຮ້າຍໂພດ. ອໍ ຄືມາຫຼາຍແທ້. ກິນລາບກະຮອກໄປກ່ອນພີ່ນ້ອງເອີຍ. ໄດ້ສ່ຳນີ້ກິນສ່ຳນີ້. ໄດ້ສ່ຳນີ້ກິນສ່ຳນີ້ ໄດ້ສອງກໍກິນສອງ. ລາບໜຽວຫອມໆ. ໂອ້ ນີ້ເລີຍຈອບລອງນີ້ລອງ ເຈີກັນ ໄວ້ນີ້ລອງ ປີ້ງກົບ ລາບກະຮອກພີ່ນ້ອງເອີຍ. ປາຍາວ ປາຍໂຕ. ອໍ ນາຍພານໜໍ່ໄມ້ມາລອບນີ້ ໜໍ່ໄມ້ພີ່ນ້ອງເອີຍ. ມາ ມາ ພໍ່ແມ່ພີ່ນ້ອງ ຄລິບນີ້ສອງເທື່ອກິນເຂົ້າ ມື້ນີ້ສາມເທື່ອກິນເຂົ້າແລ້ວ. ກິນເຂົ້າຢູ່ບ້ານ ປັນເຂົ້າເລັກໆນ້ອຍໆ. ມື້ນີ້ລາບກະຮອກ ປີ້ງປາກົດ ແລ້ວກໍປີ້ງກົບ. ປາກົດໄດ້ສາມສີ່ໂຕແລ້ວ ປາກົດ ລາບກະຮອກ ອັນນີ້ກົບ. ເອົາ ນາຍພານ ກິນຄຳໃຫຍ່ໆໂລດ ໃຫ້ໃຫຍ່ໄວ ສະບາຍ ໃຫຍ່ມາຂັບລົດ ເດີນຕາມລົດໄຖ ສະບາຍ ໄຖນາໄຖສວນ. ສອງນາຍພານສູ້ພໍ່ອອນບໍ່ໄດ້ເດ້ ພໍ່ອອນເພິ່ນມັກນ້ອງເມຍ ນ້ອງເມຍງາມ ນ້ອງເມຍລາວ. ຄັນເວົ້າເລື່ອງຜູ້ສາວນີ້ ໂອ້ ເພິ່ນມີສະເໜ່ພີ່ນ້ອງເອີຍ. ໃຜຍັງບໍ່ໄດ້ເມຍ ໃຜໂສດຕິດຕໍ່ຫາລາວ. ມີເບີບໍ່ພໍ່ອອນ? ມີສະເໜ່ພີ່ນ້ອງເອີຍ. ນັ້ນລະ ດຽວຈະເກີດ ເນຍ ເດີ ອັນນັ້ນວ່າລື່ນໄວ້ເນາະ ຍົກໄປຢາກລື່ນນີ້ວ່າ ໃນລັກເນາະ ງານຕື່ນເອົາງວຍນ້ອງເນາະ ຍົກໂບມນະ ເອີຍ ແຮງເກາະ ເດີ ຢາກຈະຟັນທອຍນີ້ຈຶ່ງ Beb ăn ka bơ na nhot gi ju pa dui lo. Ta un cha cha si ko. Ơi. Lo dui ne ta un cha. Na pa suk kai. Ka bơ na nhot ngai la tahan gi la. Cha do gi ham. Gi pai liao gi ta halat ti. Yung wa da, ta miang bagi ai. Te, jai, mtalap. Da ni, bini kong do. Da, an ko sai ai. Da cha, sai. Sam ngan cha kloi, gini tala cha la, nar o. Cok nyek gitu arbe ha. Pai tahan ni. ຂໍເວລາພັກຜ່ອນກ່ອນພີ່ນ້ອງເອີຍ ໃຫ້ເດືອນດັບ ກໍຊິອອກໄປການອີກເດ້ ເພາະວ່າກິນເຂົ້າກິນນ້ຳອີ່ມ ຕອນຂຶ້ນມານະເມື່ອຍໆ ພີ່ນ້ອງເອີຍ ກໍບໍ່ມີຫຍັງມາຝາກມາຕ້ອນ. ກ່ອນອື່ນຂອບໃຈພໍ່ແມ່ພີ່ນ້ອງທຸກຄົນ ຂໍໃຫ້ສຸຂະພາບເຂັ້ມແຂງ ຂໍໃຫ້ລ່ຳໃຫ້ລວຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ໄປພໍ້ກັນວິດີໂອໜ້າ ບາຍ.